ເທິງ. ວ່າຈັ່ງໃດລັກກີ້ ອະນຸສັກໄດ້ລົງບໍ່? ອະນຸສັກຍັງບໍ່ຮູ້ ຍັງບໍ່ແນ່ໃຈ. ອະນຸສັກຄິດວ່າໜ້າຈະໄດ້ລົງເນາະ. ນາງທຸກຕາ. ສະຫວັດດີຄັບ ໂຄ້ດເອມຄັບ ສະຫວັດດີຄັບ. ຂ້ອຍເຮັດຈັ່ງຊີ້. ສະບາຍດີໂຄ້ດເອມ ໂຄ້ດເອມແມ່ນບໍ່? ແມ່ນແລ້ວ. ຂໍໃຫ້ໄດ້ໄຊຊະນະກັບມາ ກັບມາບ້ານເຮົາເດີ້. ຂຶ້ນບໍ່? ສູ້ເດີ້ ຂອງແຟນນີ້ລະ. ດົມກ່ອນລົງເດີນຫວາ? ສະບາຍເນາະ ຖືວ່າທີມເຂົາໂຄດເຕ້ຍເລີຍເນາະ. ທີມເຂົາເຕ້ຍ. ສະບາຍດີທຸກທ່ານເນາະ ທີ່ເຂົ້າມາຮັບຊົມເກມການແຂ່ງຂັນບານເຕະເຍົາວະຊົນລຸ້ນອາຍຸບໍ່ເກີນ 13 ປີ ໃນລາຍການໄຊເບີຄັບ 2026 ຢູ່ທີ່ປະເທດໂປຣຕຸເກດ. WIG ເຮົາມາປ້ອງກັນແຊ້ມເນາະ ເຮົາຈະມາລົງເດີ່ນແຂ່ງຂັນເປັນນັດທີສາມ. ເຮົາຈະເຈີກັບທາງດ້ານ GDS Cascais ເນາະ. GDS Cascais ຈະມີທັງສາມລຸ້ນເນາະ ທີ່ວ່າສົ່ງເຂົ້າຮ່ວມ. ລຸ້ນນີ້ເຮົາຈະເຈີທີມ B ເນາະ ທີມ B ຂອງ Cascais ທີ່ເປັນທີມນີ້ເນາະ ເປັນທີມ B ຂອງທາງດ້ານ Cascais. ຈະມີສາມລຸ້ນ ຮູບຮ່າງຂ້ອນຂ້າງນ້ອຍເນາະ ທີມ B ທີມສຳຮອງຂອງທາງດ້ານ GDS Cascais. ຂໍອະໄພເນາະ ມີຂໍ້ມູນມາຕື່ມໜ້ອຍໜຶ່ງ. ທີມນີ້ຈະເປັນທີມ C ຂອງທາງດ້ານ GDS Cascais ເນາະ ເປັນທີມ C ໂຕຂ້ອນຂ້າງນ້ອຍ. ອັນນີ້ ກິລາທັງສອງທີມລົງສະໜາມເປັນທີ່ຮຽບຮ້ອຍກັບການໃຫ້ສັນຍານເກມການແຂ່ງຂັນ ເປັນທາງດ້ານ GDS ເນາະ ເປັນຝ່າຍເຄຍບານກ່ອນ GDS Cascais. ອັນນີ້ WIG ເປັນການຄອງບານຂອງ WIG ໃຫ້ຄືນຫຼັງມາໂນ ບານຢູ່ທີ່ກ້ອງ. ຄືນຫຼັງໄປກ້ອງ. ອາກາດຄ່ອນຂ້າງຮ້ອນເນາະ ແດດຮ້ອນພໍສົມຄວນ. ສຳລັບເກມໂປຣແກຣມການແຂ່ງຂັນແມ່ນເຮົາຈະແຂ່ງຂັນ ເພິ່ນຈະເອົາທີມທີ່ດີທີ່ສຸດເນາະ ເຂົ້າຮອບແປດທີມ. ທີມໃດຍິງຫຼາຍກວ່າໝູ່ ຫຼື ແລ້ວກະທີ່ວ່າຄະແນນຫຼາຍກວ່າໝູ່ເນາະ ຈະເຂົ້າໄປຫຼິ້ນຮອບແປດທີມເລີຍ ຈະແຣນດອມໄປ ຍັງບໍ່ຮູ້ວ່າຈະເຈີກັບທີມໃດ ເຮົາຈະແຣນດອມໄປ ຈະເຂົ້າຮອບແປດທີມເລີຍ. ເພິ່ນຈະເອົາທີມທີ່ດີທີ່ສຸດ ມີຄະແນນທີ່ດີທີ່ສຸດ ແລ້ວກະລູກໄດ້ເສຍທີ່ດີທີ່ສຸດເນາະ ຂອງຮອບແປດທີມໄປ ແລ້ວໄປແຣນດອມເຈີກັນໃນແປດທີມ. ໂອກາດໃຫ້ເພັດບານອອກຂ້າງໄປ. ພາບບໍ່ຊັດ ຫຼືວ່າໄກ ເຮົາຕ້ອງຂໍໂທດຂໍອະໄພທຸກທ່ານດ້ວຍເນາະ ເພາະວ່າອາກາດຄ່ອນຂ້າງຮ້ອນ ເຮົາບໍ່ສາມາດເຂົ້າໄປຖ່າຍໃກ້ກວ່ານີ້ໄດ້ເນາະ. ດຽວຢູ່ທີ່ກ້ອງ ໃຫ້ອອກມາທີ່ນິວ ໄປທີ່ບອນ ໜຶ່ງສອງກັບຄິວ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ກັບສະກາຍ. ເປັນບານທຸ່ມຂອງ WAG ນິວເອົາບານລົງໄດ້. ອັນນີ້ບານຍັງຢູ່ທີ່ໄທເກີ ໃຫ້ຄືນຫຼັງມາ ບອນ ບອນໃຫ້ຄືນມາທີ່ກ້ອງ ກ້ອງເຂົ້າກາງໄປ ແຟງ ແຟງຫັກເຂົ້າໃນ ບານທີ່ເອກະລາດ ຍັງໄປບໍ່ໄດ້ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ແຕ່ຍັງນຳຄືນມາໄດ້ເນາະ ສຳລັບໄທເກີ ແລະ ເອກະລາດ. ບານຢູ່ທີ່ເອກະລາດ ຈະຍິງໄດ້ບໍ່ຕົງນີ້? ແຟງຍິງ ຕິດບລັອກຜູ້ຫຼິ້ນຂອງທາງດ້ານ GDS ເນາະ ກັບສະກາຍ ເປັນທີມສີ່ເນາະ ເປັນທີມສີ່ຂອງທາງດ້ານ GDS ກັບສະກາຍເນາະ ທີມນີ້ ຕົວຄ່ອນຂ້າງນ້ອຍ ເປັນທີມສຳຮອງຂອງ GDS. ບານຄືນຫຼັງໄປ ທີໂນ ໃຫ້ຄືນຫຼັງມາ ອາເລັກ ມາທີ່ນິວ ນິວຈະຫັກເຂົ້າໃນ ຍັງໄດ້ຢູ່ ປ່ຽນຟາກອອກໄປ ແຟງ ເປີດຍາວຂ້າມມາ ບານຍັງຢູ່ທີ່ຄິວ ເຖິງ ມາທີ່ໄທເກີ ເອກະລາດ ຍັງຫຼອກຈັງຫວະໜຶ່ງ ເອກະລາດຍິງເປັນປະຕູ. ໂອ້ໂຫ WAG ໄດ້ປະຕູທີໜຶ່ງຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. David! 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 Mais uma bola descoberta, tens que perceber. Está livre, olha, está livre. 1 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກັບສະກາຍ. Ó, Jesus, tens de estar mais dentro, tens de estar mais dentro. Por isso é que tiveste dificuldades. ຈາກການຍິງຂອງໝາຍເລກ 7 ເອກະລາດ ກັບຕັນທີມຄົນເກົ່າຄົນເດີມ. ຍິງໄດ້ຫຼາຍສ່ຳໃດ ແຮ່ງເປັນຜົນດີຕໍ່ເຮົາເນາະ ສຳລັບ WAG. ແລ້ວກັບສະກາຍ ບານຢູ່ທີ່ຜູ້ຫຼິ້ນຂອງທາງດ້ານ GDS ກັບສະກາຍ ຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ບານທີ່ແດນກາງ ແຟງ ແຟງໃຫ້ອານຸສັກເບິ້ນໜຶ່ງສອງ ແຕ່ຍ້ອນຫຼັງໄປໜ້ອຍໜຶ່ງ ໃຫ້ມາຕິກໂນເຂົ້າມາກາງ ແຟງຄືນຫຼັງໄປທີ່ໂນ ໂນໃຫ້ມາ ນິວ ໂຍນມາທີ່ນິວ ໝາຍເລກ 6 ນິວ ນິວສ້າງຈັງຫວະຍິງໃຫ້ເອກະລາດ ເອກະລາດຍັງໄປບໍ່ໄດ້ ໃຫ້ຂຶ້ນໄປ ຍ້ອນຂຶ້ນມາ ເອົ້າ ບໍ່ເຂົ້າໃຈກັນ ໃຫ້ຍັງດັກໄວ້ໄດ້ ບານຢູ່ທີ່ຄິວ ຈັບໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັບສະກາຍ ບານຢູ່ທີ່ແດນກາງ ໃຫ້ຄືນຫຼັງໄປ ຍັງບໍ່ຜ່ານອະນຸສັກ. ເປີດຍາວຂຶ້ນມາ ກຳມະການໃຫ້ເປັນບານລ້ຳໜ້າເນາະ. ມາທີໂນ ໃຫ້ມາທີ່ ເປີດຂຶ້ນມາ ບໍ່ມີໃຜ. ຄິວຍັງເກັບບານໄດ້ ຄິວຈະໄປເອງ ຍັງບໍ່ຜ່ານຜູ້ຫຼິ້ນຂອງ ໂອ້ໂຫ ກຳມະການບອກວ່າຈັ່ງໃດ? ບານຍັງຢູ່ທີ່ແດນກາງ ເປີດອອກມາທາງດ້ານຂວາ ໝາຍເລກ 17. ນິວເຄຍເອົາຂ້າງໄປ. ເປັນບານທຸ່ມຂອງທາງດ້ານ GDS ກາສກາຍ ໝາຍເລກ 19 ທຸ່ມຂຶ້ນໄປໜ້າ ມາທີ່ກ້ອງ ຄືນຫຼັງໄປທີ່ອາເລັກ. ບານຍັງຢູ່ທີ່ກ້ອງ ໃຫ້ເຂົ້າກາງມາ ກ້ອງອີກເທື່ອໜຶ່ງ ປ່ຽນອອກໄປທາງດ້ານຂວາ. ບານທີ່ບອນ ບານປ່ຽນອອກໄປທາງດ້ານຂວາ ມາທີ່ໂນ່ ໂອ້ ທີ່ຕິກໂນ່ ແທງ ບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ກາສກາຍ. ສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ ເຂົ້າມາແລ້ວກົດໄລກົດແຊອອກໄປນະ ໃຫ້ທຸກຄົນໄດ້ເຫັນເກມການແຂ່ງຂັນຂອງພວກເຮົາ. ທຸກທ່ານໄດ້ເຂົ້າມາແລ້ວ ຂໍໃຫ້ຄອມເມັນຢ່າງສຸພາບແດ່ເນາະເຈົ້າ, ໃຊ້ຄຳວ່າຢ່າງສຸພາບ ຕ້ອງຂໍນຳເນາະເຈົ້າ. ຍາວເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ບານຍັງໄດ້ຢູ່ ບານທີ່ບອນ ບອນຈະໄປ ກຳມະການໃຫ້ເປັນບານຟາວໃຫ້ກັບ WAG ຫຼິ້ນໄວເນາະ ບານທີ່ອະນຸສັກ ໜຶ່ງສອງກັບເອກະລາດ ຈະໄປ ບານຍັງຢູ່ທີ່ແດນກາງ ໂນ່ໃຫ້ຄືນຫຼັງມາກ້ອງ ອະນຸສັກ ເອົາ ກຳມະການໃຫ້ເປັນບານໄດ້ປຽບ ໜຶ່ງສອງ ມາທີ່ໝາຍເລກ 11 ຈະໄປ ແຕ່ຍັງໄດ້ຢູ່ ມາໜຶ່ງສອງ ຍັງບໍ່ຜ່ານຜູ້ຫຼິ້ນຂອງ WAG ໂນ່ ຍາດຄືນບານມາໄດ້ ແຟງເງີຍໜ້າມາແລ້ວ ໃຫ້ມາ ເຖິງບໍ່ລູກນີ້ ຍັງເປັນດີເນາະ ເອກະລາດ ເອກະລາດ ຍິງເອງລູກນີ້ ເປັນປະຕູ ໂອ້ໂຫ WAG ໄດ້ປະຕູທີສອງ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. 2 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກາສກາຍ ຈາກການຍິງຂອງໝາຍເລກ 7 ເອກະລາດ. ບານຍັງຢູ່ທີ່ກອງຫຼັງຂອງທາງດ້ານ GDS ກາສກາຍ ໃຫ້ 19 ໃຫ້ຄືນໄປ ທັດສັນມາ ຍັງບໍ່ຜ່ານນິວ ບານຢູ່ທີ່ນິວ ນິວໃຫ້ມາເອກະລາດ ເອກະລາດຈະໄປ ໃຫ້ອອກມາທີ່ໝາຍເລກ 15 ຄິວ ຕົບເຂົ້າໃນ ຄິວ ຍິງເອງບໍ່ລູກນີ້ ຍັງຜ່ານເຂົ້າມາແຖວສອງ ຍິງ ເປັນປະຕູ ໂອ້ໂຫ ອະນຸສັກ WAG ໄດ້ປະຕູທີສາມ ຈາກການຍິງຂອງໝາຍເລກ 7 ຂອງໝາຍເລກ 10 ເອົ້າ ໂອ້ ກຳມະການໃຫ້ເປັນບານລ້ຳໜ້າ ລູກນີ້ບໍ່ເປັນປະຕູ ໂອ້ ກຳມະການໃຫ້ເປັນບານລ້ຳໜ້າເນາະ ຍັງບໍ່ມີປະຕູທີສາມ ໂອ້ ກຳລັງຈະດີໃຈເນາະ ສຳລັບໝາຍເລກ 10 ການເປັນບານລ້ຳໜ້ານະ ຍັງ 2 ປະຕູຕໍ່ 0 ຄືເກົ່າເນາະ. ເປີດຍາວຂຶ້ນມາ ບານມາເຖິງພອດ ໃຫ້ອອກໄປທາງດ້ານຂວາ ໃຫ້ບໍ່ດີ ແຕ່ຜູ້ຫຼິ້ນຂອງທາງດ້ານ GDS ຈັບບານບໍ່ດີເນາະ ຍາວເກີນໄປ ເສຍບານໃຫ້ກັບຜູ້ຫຼິ້ນ WAG ບານທີ່ອະນຸສັກ ອອກມາ ແຟງ ປ່ຽນອອກມາທາງດ້ານຊ້າຍ ຍັງບໍ່ເຖິງແຟງ ຍັງບໍ່ເຖິງຄິວ ງສອງ ຍ້ອນຫຼັງໄປ ນຳໄດ້ບໍ່ລູກນີ້? ຍັງໄດ້ຢູ່. ມາທີ່ຄິວ 15 ໃຫ້ມາທີ່ບອນ ເບິນຈັງຫວະດຽວ ຜ່ານເຂົ້າມາທີ່ໜ້າປະຕູ ບານເຖິງຕິກໂນ ຕິກໂນ ຍັງເບິ່ງໝູ່ ກຳມະການວ່າແນວໃດເນາະ? ກຳມະການໃຫ້ເປັນບານອອກຂ້າງໄປເນາະ ບານທຸ່ມຂອງທາງດ້ານ GDS ກັບສະກາຍ. ທຸ່ມມາທີ່ໝາຍເລກ 16 ເປີດຍາວຂຶ້ນມາ ບານທີ່ນິວ ຂຶ້ນຫຼັງໄປ ຍ້ອນໄປທີ່ພອດ ອອກມາທີ່ໂນ່ ໂນ່ປ່ຽນອອກໄປທາງດ້ານຂວາ ແຟງ ແຟງໃຫ້ມາຕິກໂນ່ ໃຫ້ເຂົ້າກາງ ອະນຸສັກ ໃຫ້ບໍ່ດີ ເສຍບານໄປ ຜູ້ຫຼິ້ນຂອງດ້ານ GDS ກັບສະກາຍ. ບານຍັງຢູ່ທີ່ແດນກາງ ໃຫ້ມາແທງໃນ ໂອ້ໂຫ ກຳມະການໃຫ້ເປັນບານລ້ຳໜ້າ ໂອ້ໂຫ. ໃຫ້ມາອະນຸສັກ ໜຶ່ງສອງ ບອນຂຶ້ນຫຼັງໄປ ເຖິງພອດ. ຂອບໃຈທຸກກຳລັງໃຈເນາະທີ່ຄອມເມັນມາ ຂອບໃຈທຸກໆຄົນທີ່ເຂົ້າມາຮັບຊົມ ແລະ ເຊຍນ້ອງໆ WAG ຂອງເຮົາ. ບານນີ້ທີ່ໂນ່ ເຂົ້າກາງມາ ອະນຸສັກ ໃຫ້ມາທີ່ນິວ ໝາຍເລກ 6 ນິວ ເຂົ້າໃນ ຈະໃຫ້ເຂົ້າໃນ ຕິດກຳມະການ. ການໃຫ້ເປັນບານຂອງທາງດ້ານ GDS ກັບສະກາຍເນາະ. ຄິວຍັງນຳເກັບບານມາໄດ້ ຄິວໃຫ້ຄືນຫຼັງມາ ໃຫ້ຕິກໂນ່ເຂົ້າກາງ ແຟງ ໜຶ່ງສອງ ກັບອະນຸສັກ. ບານຍັງຢູ່ທີ່ອະນຸສັກ ໃຫ້ຄືນຫຼັງມາທີ່ຕິກໂນ່ ບານທີ່ແຟງ ໃຫ້ຊີໂນ່ ແຟງເຂົ້າໃນ ໜຶ່ງສອງ ຍັງຢູ່ທີ່ແຟງ ອອກມາທາງດ້ານຊ້າຍ ບານທີ່ນິວ ໝາຍເລກ 6 ນິວ ໃຫ້ເຂົ້າໃນມາເຖິງເອກະລາດ ຈັບບານຍາວເກີນໄປ ຍັງນຳເກັບບານມາໄດ້ ເອກະລາດຕົບເຂົ້າໃນ ລາກໄປຍິງເອງດ້ວຍລູກນີ້ ເອກະລາດຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ບໍ່ເຖິງ ຜູ້ຫຼິ້ນຂອງທາງດ້ານ GDS ເຄຍອອກມາ ໃຫ້ຍາວໄປ ໂອ້ໂຫ ຍ້ອນຫຼັງ ໝາຍເລກ 16 ຈະໃຫ້ໝາຍເລກ 11 ເນາະ ຍ້ອນຫຼັງໄປ. ອະນຸສັກຈັບປ່ຽນມາທາງດ້ານຊ້າຍ ຖືກເຄຍຂຶ້ນມາ ໂນ່ຍັງເຄຍໄດ້ຢູ່ ບານຍັງຢູ່ທີ່ແດນກາງ ອະນຸສັກຍັງເກັບບານບໍ່ໄດ້. ແທງເຂົ້າໃນມາ ໝາຍເລກ 11 GDS ແທງໃນ ຍັງເຖິງບໍ່? ບໍ່ຜ່ານຜູ້ຫຼິ້ນຂອງ WAG ເຖິງມືຜູ້ຮັກສາປະຕູເນາະ ອາເລັກ ໃຫ້ເຂົ້າກາງມາແຟງ ໜຶ່ງສອງ ນິວໃຫ້ມາທີ່ຄິວ ໝາຍເລກ 15 ຄິວໄປເອງແລ້ວ ຄິວ ໂອ້ ແລ່ນ ຄິວໄປເອງເລີຍ ຜ່ານເຂົ້າມາແຖວສອງ ຍ້ອນຫຼັງໄປ ໂອ້ໂຫ ສອງຄົນ ອະນຸສັກດັກໄດ້ເນາະ ຍັງຈັບບານບໍ່ດີ. ບານທີ່ໝາຍເລກ 11 ເອົ້າ ໃຫ້ບານຍ້ອນຫຼັງ ຈະໃຫ້ມາທີ່ໝາຍເລກ 16 ເປັນບານທຸ່ມຂອງ WAG. ບານທີ່ບອນ ຂຶ້ນຫຼັງໄປ ໂນ່ໃຫ້ເຂົ້າກາງ ແຟງ ບານຢູ່ທີ່ແຟງ ເປີດຍາວເຂົ້າມາທີ່ໜ້າປະຕູ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ບານຢູ່ທີ່ບອນ ບານອີກເທື່ອໜຶ່ງ ແທງມາໃນ ຈະໃຫ້ຄິວ ແຮງເກີນໄປ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູທາງດ້ານ GDS ກັບສະກາຍ. ສ່ວນໂປຣແກມການແຂ່ງຂັນເຮົາເນາະ ທາງລາຍການເພິ່ນຈະເອົາແຕ່ທີມທີ່ດີທີ່ສຸດເນາະ ເຂົ້າໄປຫຼິ້ນໃນຮອບແປດທີມ ແຣນດອມ ໄປເຈີກັນເນາະ ໃນຮອບແປດທີມ. ເອົາທີມທີ່ດີທີ່ສຸດ ຄະແນນທີ່ດີທີ່ສຸດ ແລ້ວກະສະກໍທີ່ດີທີ່ສຸດເນາະ. ຖ້າວ່າເຮົາຍິງສະກໍຫຼາຍສ່ຳໃດ ຍິ່ງເປັນຜົນດີຕໍ່ເຮົາເນາະ ທີ່ເຂົ້າໄປຫຼິ້ນຮອບແປດທີມ. ຈະບໍ່ມີແຂ່ງຮອບ 16 ທີມເນາະ ຈະເອົາແຕ່ທີໜຶ່ງຂອງສາຍເຂົ້າໄປຫຼິ້ນຮອບແປດທີມເລີຍ. ເປີດອອກມາທີ່ໝາຍເລກ 16 ເອົາບານລົງບໍ່ໄດ້ ເປັນບານອອກຂ້າງໄປ ບານທຸ່ມຂອງທາງດ້ານ WIG. ລາຍການນີ້ເນາະ ເພິ່ນຈະມີໂຄຕ້າຫ້າຄົນເນາະ ທີ່ອາຍຸເກີນ 1 ປີ ມາຫຼິ້ນໃນລາຍການນີ້. ມີທຸກທີມເນາະ ທີ່ວ່າອາຍຸກາຍ ໂຄຕ້າກຳນົດຫ້າຄົນ. ມາທີ່ອະນຸສັກ ໃຫ້ເຂົ້າກາງມາ ໂນ່ ໂນ່ພິກອອກມາໃຫ້ແຟງ ແຟງອອກມາທີ່ນິວ ນິວຕົບຂຶ້ນດານໄປໜ້າ ຫັກເຂົ້າຂວາ ນິວລາກເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັດໄກ້. ບານເຖິງພອດ ເກັບບານໄດ້ ໃຫ້ອອກໄປທາງດ້ານຂວາ ໄປທີ່ຄິວ ໝາຍເລກ 15 ຈະຜ່ານເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັດໄກ້. ເຄຍອອກຂ້າງໄປ. ຖ້າເຮົາຜ່ານເຂົ້າຮອບແປດທີມເນາະ ກໍຈະເຈີ ໂອ້ ທີມທີ່ວ່າແຂງເນາະ ທີມທີ່ເປັນທີໜຶ່ງຂອງແຕ່ລະສາຍ ມາເຈີກັນໃນຮອບແປດທີມ. ສ່ວນທີມຂອງ GDS ເນາະ ເພິ່ນຈະເອົາທີມສຳຮອງ ທີມ C ເນາະ ມາຫຼິ້ນ ເພິ່ນສົ່ງດ້ວຍກັນສາມທີມເນາະ ເພິ່ນຈະເອົາທີມ C ມາຫຼິ້ນ ທີມສຳຮອງຂອງ GDS ກັດສະກາຍ ນັກກິລາພຽງແຕ່ອາຍຸ 11 ປີເທົ່ານັ້ນເນາະ ທີ່ເອົາມາຫຼິ້ນໃນລາຍການນີ້. ໄປທີ່ຄິວ 11 ຜ່ານເຂົ້າມາທີ່ໜ້າປະຕູ ຕອກຊົນເຂົ້າໄປ ໂອ້ ແຟງ ເປັນບານຜ່ານເຂົ້າໜ້າປະຕູຂອງຄິວເນາະ ຕອກຊົນເຂົ້າໄປຢ່າງງາມ 3 ປະຕູຕໍ່ 0 ເນາະ WIG ຂຶ້ນນຳ GDS ກັດສະກາຍ ຈາກການຍິງຂອງໝາຍເລກ 8 ແຟງ ແສງສຸລິນທາ. ທາງທີມ GDS ເພິ່ນເອົາລຸ້ນສຳຮອງເພິ່ນມາຫຼິ້ນເນາະ ເພື່ອເອົາປະສົບການ. 3 ປະຕູຕໍ່ 0 WIG ຂຶ້ນນຳ GDS ກັດສະກາຍໄປ. ຈາກການຍິງຂອງແຟງ ໝາຍເລກ 8 ບານຢູ່ທີ່ຜູ້ຫຼິ້ນຂອງ GDS ແທງມາໝາຍເລກ 16 ກັບການໃຫ້ເປັນບານລ້ຳໜ້າເນາະ ກັບ ສຳລັບນັດນີ້ເນາະ ເຮົາຍິງຫຼາຍສ່ຳໃດ ແຮ່ງເປັນຜົນດີຕໍ່ທີມເຮົາເນາະ. ໂອ້ ເປີດຍາວຂຶ້ນມາ ນິວຈະເອົາບານລົງແຕ່ນ້ອຍ ບານຍາກເກີນໄປ ເປັນບານທຸ່ມຂອງດ້ານ GDS. ໃຫ້ເຂົ້າມາທີ່ບອນ ແທງເຂົ້າໃນ ບານ ເອໂອ ເອກະລາດແລ່ນຕັດໃນ ຕອນນີ້ບານຢູ່ທີ່ເອກະລາດຍິງ ໂອ້ຍ ອອກຂ້າງໄປ ເຂົ້າຂ້າງປະຕູນະ ສຳລັບເອກະລາດ ສວຍງາມ ແລ່ນຕັດໃນ ແຕ່ຍັງຈົບສະກໍບໍ່ໄດ້ ຍັງບໍ່ມີປະຕູທີສີ່ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ GDS. ເປີດຍາວຂຶ້ນມາ ມາທີ່ນິວ ຈະແທງໃຫ້ເອກະລາດ ຍັງໄປບໍ່ໄດ້ ຍັງເກັບໄດ້ບອນ ໃຫ້ອອກມາທີ່ຄິວ 11 ຄິວຜ່ານເຂົ້າມາທີ່ໜ້າປະຕູ ໂອ້ຍ ໜ້າເສຍດາຍລູກນີ້ ເປັນບານອອກຫຼັງໄປ ເປັນການເຂົ້າຊັດຂອງທາງດ້ານຕິກໂນ. ບານຕັ້ງເຕະຈາກໜ້າປະຕູຂອງ GDS. ການໄລຟ໌ສົດເຮົາຈະບໍ່ໄດ້ອ່ານຄອມເມັນເນາະ ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ. ດຽວເຮົາຈະມີທີມງານເຮົາອ່ານຄອມເມັນອີກສ່ວນໜຶ່ງເນາະ. ຕັດເຂົ້າໃນ ເຄຍຂຶ້ນໄປ ບານຍັງຢູ່ທີ່ເບື້ອງຊ້າຍຂອງດ້ານ GDS ແປຍາວຂຶ້ນໄປ ໃຫ້ອອກມາທາງດ້ານຂວາ ບໍ່ເຂົ້າໃຈກັນ ເປັນບານອອກຂ້າງໄປ. ບານຍັງຢູ່ທີ່ອະນຸສັກ ອະນຸສັກໃຫ້ຂຶ້ນຫຼັງໄປ ປ່ຽນອອກມາ ແຟງເປີດຍາວຂຶ້ນມາ. ກຳມະການຍັງບໍ່ວ່າຈັ່ງໃດ ໃຫ້ອອກມາທີ່ນິວ ນິວຍິງ ເປັນປະຕູ ໂອ້ ຍິງ ນິວເບີກປະຕູໄດ້ແລ້ວເນາະ ສຳລັບລາຍການນີ້. 4 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກາສກາຍໄປ ຈາກການຍິງຂອງໝາຍເລກ 6 ນິວ. WAG ຂຶ້ນນຳ GDS ກາສກາຍໄປ 4 ປະຕູຕໍ່ 0. ຕິກໂນຄືນຫຼັງມາ ແຟງອອກມາຈະໃຫ້ຄິວ ຍັງບໍ່ເຖິງຄິວ ຕິກໂນ ໂມ່ງຕັ້ງມາ ບານຍັງເຖິງພອດ ຄິວລົງມາຊ່ອຍໄດ້ ໃຫ້ເຂົ້າມາທີ່ໂນ ໂນມາທີ່ບອນ ບອນໂຍນຍາວມາໃຫ້ທີ່ນິວ ໄປຍາວໄປທີ່ຄິວ 11 ຄິວ 11 ໄຕ່ເຂົ້າໃນ ຄິວຍິງໄດ້ລູກນີ້ ເຂົ້າມືຜູ້ຮັກສາປະຕູທາງດ້ານ GDS ກາສກາຍ. ເປີດຍາວຂຶ້ນໄປ ອັນທີ່ໝາຍເລກ 17 ຈະເຕະຫຼົບ ແຕ່ອອກຂ້າງໄປເນາະ. ມາທິໂນ ໃຫ້ເຂົ້າກາງມາ ບອນອອກໄປແຟງ ແຟງປ່ຽນໄປທາງດ້ານຂວາ ບອນທີ່ຄິວ ຄິວປ່ຽນຟາກອອກມາໃຫ້ໂນ ໂນໃຫ້ອອກມາທາງດ້ານຊ້າຍ ນິວ ນິວຕັດຈັງຫວະໜຶ່ງ ແນວເບິ່ງມຸມແລ້ວເປີດເຂົ້າມາທີ່ໜ້າປະຕູ ຍັງບໍ່ມີໂຕຊັດ ຍັງເກັບບານບໍ່ໄດ້ ເຄຍອອກມາ ທາງດ້ານ GDS ກຳມະການເປົ່າຫວີດ ຈົບເຄິ່ງເວລາທີໜຶ່ງ WAG ຂຶ້ນນຳ GDS ກາສກາຍໄປ 4 ປະຕູຕໍ່ 0. ນິວ ດີໆ ຕອນຍິງນະ ບໍ່ໄດ້ຖ່າຍ. ດຽວເຮົາມາພັກເຄິ່ງເວລາທີໜຶ່ງກັນກ່ອນ 10 ນາທີ ແລ້ວມາຊົມໃນເຄິ່ງເວລາທີສອງກັນຕໍ່. ຂັນເວລາເນາະ ຖ້າທ່ານໃດສົນໃຈຢາກໄດ້ເສື້ອກິລາງາມຂອງສະໂມສອນ WAG ຂອງພວກເຮົາ ສາມາດສັ່ງຊື້ເຂົ້າມາທາງເພຈໄດ້ເລີຍເນາະເຈົ້າ ເປັນທາງດຽວເທົ່ານັ້ນ. ແລ້ວກະຈະມີທາງສະຕິກເກີເນາະ ອັນໜຶ່ງ 10,000 ກີບ ເປັນຊຸດແມ່ນຈະມີຫ້າອັນ 50,000 ກີບເນາະ. ທັກເຂົ້າມາຫາທາງເພຈເຮົາໄດ້ເລີຍ. ຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ຕອນນີ້ເຮົາພັກເຄິ່ງເວລາທີໜຶ່ງກັນກ່ອນ. ອີກເທື່ອໜຶ່ງເນາະ ຖ້າທ່ານໃດສົນໃຈຢາກໄດ້ເສື້ອງາມໆຂອງສະໂມສອນ WAG ພວກເຮົາ ເປັນແບຣນຂອງ ເປັນເກຣດນັກກິລາໃສ່ລົງແຂ່ງຂັນເລີຍເນາະເຈົ້າ. ທ່ານສາມາດສັ່ງຊື້ເຂົ້າມາທາງເພຈຂອງພວກເຮົາໄດ້ເລີຍເຈົ້າ, ສັ່ງຜ່ານທາງເພຈ WAG ຂອງພວກເຮົາໂດຍຕົງເລີຍເນາະເຈົ້າ. ອາດຈະມີທາງສະຕິກເກີເນາະ ອັນໜຶ່ງ 10,000 ກີບ ມີຫ້າອັນ ຄົບເຊັດແມ່ນຈະມີພຽງແຕ່ 50,000 ກີບເນາະ. ຈະມີຮູບຂອງນັກກິລາ ເປັນໄທເກີເນາະ ເອກະລາດ ຫຼືວ່າເບວເກດ ອານຸສັກເນາະ ແລ້ວກໍຈະມີລັກກີ້. FC ຄົນໃດເນາະ ສົນໃຈຢາກລົມນຳລັກກີ້ເນາະ ເອົາ ໃຜເວົ້າ ຕໍ່ໂຄສະນາເນາະ ໃຫ້ລັກກີ້ໂຄສະນາກ່ອນເນາະ. ສະໜັບສະໜູນພວກຫຼານແດ່ເດີ ສິນຄ້າພວກຫຼານກໍມີເສື້ອ ມີສີຂາວ ສົ້ມ ຂຽວ ພ້ອມສົ່ງ ທັກມາຫາທາງເພຈເຮົາໄດ້ເລີຍ ໂຕໜຶ່ງ 250,000 ກີບ ມີແຕ່ເພຈດຽວເນາະ ເພຈ WAG ນາກາ. ຖ້າສັ່ງທາງອື່ນຈະບໍ່ແມ່ນຂອງເຮົາ ຖ້າສັ່ງທາງອື່ນກະບໍ່ແມ່ນຂອງເຮົາ. ເສື້ອທີມເຮົາມັນຈະເປັນເກຣດນັກກິລາໃສ່ເລີຍ. ເສື້ອຂອງເຮົາກໍເປັນເກຣດນັກກິລາໃສ່ເລີຍ ເປັນແບຣນທີ່ດີ. ເວລາເຫື່ອອອກ ເຫື່ອອອກມີຫຍັງລະ ເສື້ອເຮົາກໍລະບາຍໄດ້ເນາະ ເຢັນ ເຢັນດີ. ມີທັງສະຕິກເກີ ມີຈອກນ້ຳ ມີຈອກນ້ຳ ຖ້າສົມມຸດເອົາຈອກນ້ຳໄປໃສ່ກັບສະຕິກເກີ ຄືງາມເລີຍເນາະ. ສະຕິກເກີຄົບເຊັດກະ 50,000. Estou a fazer live, boy. Estou a fazer live, boy. Boy, para de aparecer na live do YouTube, mano. Assim vai só ver à toa. Deixa eu ver, deixa eu ver. TikTok? No. YouTube. Facebook. Facebook. Tem 1,2K. Deixa eu falar. Deixa eu falar. Deixa eu falar. No, please, please. Game is very good. ເກມການແຂ່ງຂັນກຳລັງເກີດ. ເຂົາເວົ້າໃສ່ໄມ ບໍ່ໃຫ້ເຂົາເວົ້າ. ມີທັງໝວກ ມີທຸກໄຊທຸກແບບ. XS ມີບໍ່? ມີ XS ຫາ XXL ເນາະ. ເດັກນ້ອຍໃສ່ສະບາຍ ເໝາະກັບເສື້ອຂອງເຮົາ ເໝາະກັບໄປຫຼິ້ນກິລາ ກິລາແລ່ນ ຕີດອກ ຫຼືວ່າ ເຕະບານ ຊ່ວຍເຮົາລະບາຍອາກາດໄດ້ດີ. ໂດຍຂອບໃຈ. ທັກຫາທາງເພຈ WIG ກຳລັງໄລຟ໌ສົດຕອນນີ້ເລີຍ. ຖ້າສັ່ງທາງອື່ນກໍບໍ່ແມ່ນຂອງເຮົາ. ທັກຫາທາງເພຈພວກເຮົາ ທັກຫາທາງເພຈເຮົາເລີຍ. ມັນກໍເປັນເສື້ອທີ່ເຮົາໃສ່ ເສື້ອທີ່ໃສ່ແມ່ນສະບາຍເນາະ ນຸ້ມ ແພດີ. ແພນຽນເນາະ ແບຣນເວັກເຕີ ຫຼືວ່າ VR ແບຣນທີ່ດີທີ່ສຸດ. ເວລາໄປແລ່ນ ໄປຕີດອກເຕະບານ ກະສັ່ງເສື້ອໂຕນີ້ໄປເລີຍເນາະ ເພາະໂຕນີ້ລະບາຍໄດ້ດີ. 13,000 13,000 ໃສ ເອີ ພັນປາຍ ພັນປາຍ ພັນປາຍ. ຕອນຕິດຕັ້ງແລກແມ່ນ 2,000 ປາຍ ໄປຈົດຕັ້ງແລກເຈົ້າອອກເລີຍນະ ໂອເຄ ເອົາ ມາຈັ່ງໃດມາທີ່ເບວ ໂນ ໂນ ວ່າຈັ່ງໃດ ໂນ ໂນລາກຂຶ້ນມາລູກນີ້ ໂນມາທີ່ຄິວ 11 ຄິວ 11 ວ່າຈັ່ງໃດມາທີ່ໄທເກີ ໄທເກີວ່າຈັ່ງໃດ ໄທເກີ ຄອສຂຶ້ນມາໃຫ້ຕິກ ຕິກວ່າຈັ່ງໃດ ຕິກ ຄອສຂຶ້ນມາລູກນີ້ ອູ້ ຄອສໃຫ້ເບວເກດ ແຕ່ວ່າເບວເກດແລ່ນໄກບານ ວ່າຈັ່ງໃດມາທີ່ຄິວ 11 ຄິວ 11 ມາທີ່ເກີ ເກີຍິງແປັດ ແຟງວ່າຈັ່ງໃດ ແຟງເນຍ ລາກ ລາກຂຶ້ນມາລູກນີ້ ມາທີ່ບອນ ບອນວ່າຈັ່ງໃດ ລົ້ມ ຈະບໍ່ຟາວ ວ່າຈັ່ງໃດ ມາທີ່ພອດ ພອດມາທີ່ຄິວ 15 ຄິວ 15 ວ່າຈັ່ງໃດ ຄິວ 15 ຄິວ 15 ລາກຂຶ້ນມາທີ່ເກີ ເບວ ເບວວ່າຈັ່ງໃດ ມາທີ່ບອນ ບອນລາກຂຶ້ນມາ ຄອສມາທີ່ນິວ ນິວວ່າຈັ່ງໃດ ມາທີ່ຄິວ 11 ຄິວ 11 11 ວ່າຈັ່ງໃດ ຍິງລູກນີ້ ໂກ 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 4 ປະຕູຕໍ່ 0 ໄທເກີຍິງສອງລູກ ແຟງຍິງໜຶ່ງລູກ ແລ້ວກໍຄິວ 11 ຍິງໜຶ່ງລູກ. Who scored the goal? Can you tell me, please? Who scored the goal? ຄິວ 11 11 ຄືວ່າຈັ່ງໃດ? ດີ ວ່າຈັ່ງໃດ? ຄອສມາ ແລ້ວບໍ່ຜ່ານທາງພອດ ພອດວ່າຈັ່ງໃດ? ທີ່ເລັກ ເລັກວ່າຈັ່ງໃດ? ເລັກມາທີ່ໂນ ແມ່ນ ມາທີ່ໂນ ໂນວ່າຈັ່ງໃດ? ໂນມາທີ່ພອດ ພອດ ພອດມາທີ່ຄິວ 15 ຄິວ 15 ວ່າຈັ່ງໃດ? ຄິວ 15 ລາກຂຶ້ນມາທີ່ພອດ ພອດວ່າຈັ່ງໃດ? ພອດ ພອດ 5 ປະຕູຕໍ່ 0 ເນາະ WIG ຂຶ້ນນຳ GS Cascais ໄປ ຈາກການຍິງຂອງໝາຍເລກ 11 ຄິວເນາະ. ເປັນການເຢືອນຂອງທາງດ້ານ GDS. ຢູ່ທີ່ຜູ້ຫຼິ້ນຂອງທາງດ້ານ WIG ໃຫ້ເຂົ້າກາງມາ ເຖິງບອນໄປເຂົ້າໃສ່ ບອນແທງມາ ເອກະລາດ ເລິກເກີນໄປ ເຂົ້າມືຜູ້ຮັກສາປະຕູຂອງດ້ານ GDS ໄປອອກມາໃຫ້ໝາຍເລກ 77 ບານທີ່ຄິວ ຍາດບານບໍ່ໄດ້ ຄືນຫຼັງໄປ ມາເຖິງພອດ ພອດໃຫ້ອອກມາ ອະນຸສັກແທງ ບໍ່ຜ່ານຜູ້ຫຼິ້ນຂອງ GDS ຄິວເອົາບານລົງ ມົງເຂົ້າມາທີ່ແດນກາງ ບອນຫັກເຂົ້າໃນ ປ່ຽນອອກໄປທາງດ້ານຊ້າຍ ນິວ ໂອ້ໂຫ ຈັບບານຍາວເກີນໄປ ເຄຍອອກຂ້າງໄປສຳລັບຜູ້ຫຼິ້ນຂອງ GDS. ເຮົາຈະບໍ່ໄດ້ອ່ານຄອມເມັນເນາະ ດຽວເຮົາຈະມີທີມງານເຮົາຕອບຄອມເມັນທຸກໆຄົນເນາະເຈົ້າ. ທ່ານໃດສົນໃຈແມ່ນທັກຫາເພຈເຮົາໄດ້ເລີຍ. ມາເຖິງໂນ່ ຈະໃຫ້ກັບແຟງ ຕິດບລັອກ ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG. ຂຶ້ນມາ ຂຶ້ນມາ ນິວດີດຈັງຫວະດຽວ ຄິວຈະສະປີດໃສ່ ແຕ່ຖືກເຄຍອອກຂ້າງໄປ. ກັບການໃຫ້ເປັນບານຕັ້ງເຕະຈາກໜ້າປະຕູ GDS ກັດສະກາຍ. ອໍ ມີປ່ຽນຜູ້ຮັກສາປະຕູເນາະ ສຳລັບ GDS ກັດສະກາຍ. ເປີດຍາວຂຶ້ນມາ ບານທີ່ຜູ້ຫຼິ້ນດີດຂຶ້ນມາຈັງຫວະດຽວ WAG ຍັງເກັບບານໄດ້ ໃຫ້ຄືນຫຼັງໄປໂນ່ ໂນ່ແທງເຂົ້າມາທີ່ແດນກາງ ຄິວ ຄິວ 11 ໃຫ້ມາທີ່ແຟງ ແຟງໃຫ້ເຂົ້າກາງ ບອນ ໝາຍເລກ 9 ແທງອອກມາ ໂອ້ຍ ແຮງເກີນໄປ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູຂອງດ້ານ GDS ກັດສະກາຍ. ບໍ່ຕ້ອງໄປ ກ້ອງມາໄວ້ພີ້ ໄປຖ່າຍຕອນເຂົາເຈົ້າຍິງເຂົ້າ. ກໍຊິໄປຖ່າຍຕອນ ໂອ້ຍ ເຂົ້າ. ເປີດຍາວຂຶ້ນມາ ບານຢູ່ທີ່ແຟງ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາເອກະລາດ ຈະໄປບໍ່ຜ່ານຜູ້ຫຼິ້ນຂອງ GDS ຍັງຕັດມາໄດ້ ບານຄິວໃຫ້ເຂົ້າມາ ເອກະລາດ ເອກະລາດ ຍັງໄປບໍ່ໄດ້ ຖືກຜູ້ຫຼິ້ນຂອງ GDS ຊ່ວຍກັນໄດ້ທັນເນາະ. ຍັງບໍ່ຜ່ານເຂດອັນຕະລາຍ ບານທີ່ແຟງຈະຕົບເຂົ້າໃນ ຖືກເຄຍອອກມາ ແຕ່ຍັງບໍ່ຜ່ານພອດ ພອດໃຫ້ມາທີ່ໝາຍເລກ 15 ບານທີ່ຜູ້ຫຼິ້ນຂອງ GDS ຈະໃຫ້ຍາວຂຶ້ນມາ ບໍ່ຜ່ານພອດ ພອດມາແຟງ ແຟງອອກໄປທາງດ້ານຊ້າຍ ໂນ່ ໂນ່ໃຫ້ໄປທາງດ້ານຊ້າຍ ໜຶ່ງສອງກັບນິວ. ນິວຈະໄປ ຍັງໄດ້ຢູ່ຕອນນີ້ ບານຢູ່ທີ່ນິວ ໃຫ້ຄືນຫຼັງມາ ບອນ ໃຫ້ເຂົ້າກາງມາທີ່ແຟງ ແຟງຫັກເຂົ້າໃນ ໃຫ້ມາ ໂອ້ໂຫ ກຳມະການໃຫ້ເປັນບານລ້ຳໜ້າກ່ອນ ໂອ້ໂຫ. ເຮີ້ຍ ເຮີ້ຍ ເຂົາຕ້ອງການບານອອກຂ້າງ ເຮີ້ຍ ນຳມັນອອກມາຂ້າງ ເປັນບານລ້ຳໜ້າເນາະ. ເບິ່ງມັນອອກມາຂ້າງກ່ອນ. ອັນນີ້ WAG ຂຶ້ນນຳ GDS ກັດສະກາຍໄປ 5 ປະຕູຕໍ່ 0. ບານຍັງຢູ່ ເຄຍອອກໄປ ຍັງບໍ່ພົ້ນເຂດອັນຕະລາຍ. ຄີຕິກໂນຈະໃຫ້ຄືນມາອະນຸສັກ ແຕ່ຍັງໃຫ້ບໍ່ດີ. ພາດຄືກັນເນາະ ສຳລັບຜູ້ຫຼິ້ນຂອງ GDS. ແຟງໃຫ້ເຂົ້າໃນ ຫຼຸດໄປ ໂອ້ຍ ນິ້ວບໍ່ເຖິງ. ໂອ້ ໜ້າເສຍດາຍລູກນີ້. ແຟງແທງໃນ ເປີດຍາວຂຶ້ນມາ ທາງທີມໝາຍເລກ 18 ໃສ່ຈັງຫວະດຽວ ເອົາບານລົງ. ກຳມະການໃຫ້ເປັນບານອອກຂ້າງໄປ ໝາຍເລກ 17. ປ່ຽນອອກໄປທີ່ໂນ່. ແຟງພິກມາໄດ້ ອອກມາທີ່ຄິວ 15 ໜຶ່ງສອງກັນກັບແຟງ. ແຟງຫັກເຂົ້າໃນ ຫາຊ່ອງເນາະ ປ່ຽນອອກໄປທາງດ້ານຊ້າຍ. ໂນ່ໃຫ້ເຂົ້າໃນມາ ຈະໃຫ້ເອກະລາດຖືກເຄຍອອກໄປກ່ອນເນາະ ສຳລັບຜູ້ຫຼິ້ນຂອງ GDS. ຢ່າໄລ່ບານ ໜຶ່ງ ສອງ ສາມ ອອກ ໜຶ່ງ ສອງ ສາມ ອອກ. ໃຫ້ມາທີ່ແຟງ ໜຶ່ງ ຈະໃຫ້ເອກະລາດຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS. ມາຈັງຫວະດຽວ ໄປຍັງບໍ່ຫວິດ ຜູ້ຫຼິ້ນຂອງ WAG ຊ່ອຍກັນເຄຍອອກມາ. ບານທີ່ແຟງ ໃຫ້ມາຄິວ ໜຶ່ງສອງ ໄປທີ່ອະນຸສັກ. ອະນຸສັກຍັງໄດ້ຢູ່ ໃຫ້ອອກມາທີ່ແຟງ ແຟງຍັງໄປບໍ່ໄດ້ ໃຫ້ຄືນມາທີ່ອະນຸສັກ. ອະນຸສັກແນມມາແລ້ວ ໂອ້ໂຫ ຈະປ່ຽນຟາກອອກໄປທາງດ້ານຊ້າຍ ແຕ່ຍັງຕິດຜູ້ຫຼິ້ນຂອງ GDS. ມາທີ່ໝາຍເລກ 17 ໃຫ້ອອກໄປ ຈະໄປ ແຕ່ຍັງໄປບໍ່ໄດ້ເນາະ. ໝາຍເລກ 22 ຖືກຜູ້ຫຼິ້ນ WAG ຕັດບານມາໄດ້. ຜ່ານເຂົ້າມາແຖວສອງ ເອກະລາດຍັງບໍ່ເຖິງ. ບານຍັງຢູ່ທີ່ ເອົ້າ ຈັບບານບໍ່ດີເນາະ ສຳລັບຜູ້ຫຼິ້ນຂອງ GDS ຍັງໄດ້ຢູ່. ໃຫ້ອອກໄປທາງດ້ານຂວາ ບານຍັງບໍ່ອອກເນາະ. ພໍຕັດບານມາໄດ້ ໃຫ້ເຂົ້າມາທີ່ບອນ. ບອນປ່ຽນຟາກອອກມາທາງຕິກໂນ ໝາຍເລກ 13 ອາຈານ ໂຕນີ້ຕິກໂນດີດ ເປັນປະຕູ. WAG ໄດ້ປະຕູທີ 6 ຈາກການຍິງຂອງໝາຍເລກ 13 ຕິກໂນ. 6 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກັສກາຍໄປ. ການໃຫ້ສັນຍານເລີ່ມເກມ ສາດຍາວຂຶ້ນມາ ເຕະບໍ່ດີເນາະ. ເອກະລາດເອົາບານລົງໄດ້ ໃຫ້ເອົາມາທີ່ຕິກໂນ. ຕິກໂນຕົບຍາວໄປ ຍັງທັນຢູ່. ຜ່ານເຂົ້າມາຄິວ ຜູ້ຫຼິ້ນຂອງ GDS ເຄຍອອກຂ້າງໄປ. ຂ້າງສະໜາມຈະມີການປ່ຽນຕົວເນາະ ທາງດ້ານ GDS. ແບັງ ອອກບານໄວໆເດີບອນ ອອກບານໄວ ປຸບປັບໄວໆ ໂລດໄວໆ ຢູ່ກົງລະມອນ ແລ້ວຄ່ອຍແທງໃນ. ອັນທີເທເກີ ປ່ຽນໄວໆ ປ່ຽນໄວໆ ພຸ່ງຂຶ້ນໜ້າໄປ ອອກບານງ່າຍໆ ປ່ຽນໄວ ໆ ປ່ຽນມາທີ່ອະນຸສັກ. ອະນຸສັກເຂົ້າມາທີ່ແດນກາງໃຫ້ບອນ. ບອນໝາຍເລກ 9 ປ່ຽນອອກໄປທາງເບື້ອງຊ້າຍໃຫ້ໂນ່ ໝາຍເລກ 4. ໂນ່ປ່ຽນເຂົ້າໃນ ຍັງບໍ່ເຖິງ. ໝາຍເລກທີ່ແຟງ ໃຫ້ມານິວຄືນຫຼັງມາ. ແຟງແທງມາທີ່ນິວ ນິວຍິງ ຍັງຕິດບລັອກຜູ້ຫຼິ້ນຂອງທາງດ້ານ GDS ກັສກາຍ. ໃຫ້ເຂົ້າກາງມາທີ່ອະນຸສັກ. ອະນຸສັກຫຼອກຈັງຫວະໜຶ່ງ ໃຫ້ເຂົ້າໃນ ພິກໄປໄດ້ບອນ ໄປແມ່ ແຟງ ແຟງຜ່ານເຂົ້າມາທີ່ແຖວສອງ ຍິງ ໂອ້ ເປັນປະຕູ. ຫຼິ້ນບານຢ່າງສວຍງາມເນາະ ທຳປະຕູ. WAG ໄດ້ປະຕູທີ 7 ຈາກການຍິງຂອງໝາຍເລກ 15 ຄິວ ແຕ່ວ່າໂຊກນຳໃສ່ເນາະ. 7 ປະຕູຕໍ່ 0 WAG ຂຶ້ນນຳ GDS ໄປ. 7 ປະຕູຕໍ່ 0. ເຮົາຍິງຫຼາຍສ່ຳໃດຍິ່ງເປັນຜົນດີຂອງທີມເຮົາເນາະ ເພາະວ່າທາງລາຍການຈະເອົາແຕ່ທີມທີ່ດີທີ່ສຸດ ແຕ່ຄະແນນດີທີ່ສຸດ ສະກໍທີ່ດີທີ່ສຸດເນາະ ລູກຍິງໄດ້ເສຍທີ່ດີທີ່ສຸດເຂົ້າໄປຫຼິ້ນໃນຮອບແປດທີມ ໄປແຣນດອມເອົາໃນແປດທີມນັ້ນ ຖ້າເຮົາຜ່ານຮອບແປດທີມກໍຈະເຂົ້າຮອບສີ່ທີມເນາະ. ເອົາ ໂອ້ ຄິວຕັດບານມາໄດ້ສວຍງາມ ຍິງລູກນີ້ ໂອ້ໂຫ ຕັດມາອີກຈັງຫວະໜຶ່ງແມ່ນເປັນປະຕູແລ້ວເນາະ. ໂອ້ໂຫ WAG ໄດ້ປະຕູທີແປດຈາກການຍິງຂອງໝາຍເລກ 15 ຄິວ 8 ປະຕູຕໍ່ 0 ເນາະ WAG ຂຶ້ນນຳ JDS ໄປ 8 ປະຕູຕໍ່ 0. ເກີໄປປີກຊ້າຍ ເອົາບັກອັນນັ້ນມາປີກຂວາ ດຽວ ເຕັມໜ້າ ມາທີ່ໝາຍເລກ 18 JDS ກັສກາຍ ລາກຂຶ້ນໄປ ໃຫ້ເຂົ້າໃນ ຍັງບໍ່ຜ່ານໂນ່ ກຳມະການໃຫ້ເປັນບານຟາວໃຫ້ກັບ JDS ນະ. WAG ເຮົາຂຶ້ນນຳໄປ 8 ປະຕູຕໍ່ 0 ເນາະ. ເອົາມາເບິ່ງຟຣີຄິກກັນລູກນີ້ ຂອງໝາຍເລກ 18 JDS. ນີ້ຈະເປັນທີມ C ເນາະ ຂອງ JDS ກັສກາຍ ໂຕຂ້ອນຂ້າງນ້ອຍ ອາຍຸພຽງແຕ່ 11 12 ປີເນາະ ທີ່ວ່າເພິ່ນເອົາມາຫຼິ້ນເປັນປະສົບການ. ຖ້າເຮົາຍິງຫຼາຍເທົ່າໃດຍິ່ງເປັນຜົນດີຕໍ່ເຮົາ ທີ່ມີສິດເຂົ້າໄປຫຼິ້ນໃນຮອບແປດທີມ. ເປີດຍາວເຂົ້າໄປ ບໍ່ມີຫຍັງເນາະ ອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູ WAG. ເອົາ ໃຫ້ມາທີ່ພອດ ປ່ຽນອອກໄປທາງດ້ານຊ້າຍ ໂນ່ ໃຫ້ຄືນມາພອດ ໃຫ້ເຂົ້າກາງມາ ຍັງເກັບບານໄດ້ ປ່ຽນມາເອກະລາດ ໄປແລ້ວລູກນີ້ ເອກະລາດ ເອກະລາດຍິງເອງບໍ່ໄດ້ ຍິງຍັງຕິດບລັອກຜູ້ຫຼິ້ນຂອງດ້ານ JDS ໂອ້ ຍັງບໍ່ມີປະຕູເພີ່ມ. WAG ຍັງເກັບບານໄດ້ຢູ່ ບານທີ່ບອນ ອ້າວ ນິວເນາະ ຂໍອະໄພ ນິວໃຫ້ຄືນຫຼັງມາ ເຂົ້າກາງມາທີ່ບອນ ແທງມາ ໂອ້ຍ ແຮງເກີນໄປ ເຂົ້າມືຜູ້ຮັກສາປະຕູ. ຍາວຂຶ້ນໄປ ໂອ້ໂຫ ເອົາບານລົງບໍ່ດີນະ ສຳລັບນິວ. ນີ້ກໍຈະເປັນກອງເຊຍຂອງທາງດ້ານ JDS ນະ ເປັນທີມເຈົ້າພາບ. ເຮົາໄປຊົມເກມກັນຕໍ່ ບານຢູ່ທີ່ພອດ ໃຫ້ມາທີ່ໄອຄຳ ໝາຍເລກ 12 ໄອຄຳເຮັດບໍ່ດີ ມາທີ່ໝາຍເລກ 18 ທາງ JDS ຈີ້ເຂົ້າໃນ ໂອ້ ຈະໃຫ້ກັບໝາຍເລກ 77 ຍັງບໍ່ຜ່ານໂນ່. ມາທີ່ແຟງ ອອກມາຄິວ 11 ຕັດເຂົ້າໃນ ປ່ຽນຟາກອອກໄປ ບານຢູ່ທີ່ໄທເກີ ບານຍັງຢູ່ທີ່ໄທເກີ ເປັນບານອອກຫຼັງໄປ ໄທເກີເຈົ້າບານບໍ່ດີເນາະ. ເສຍດາຍລູກນີ້ ປ່ຽນຟາກອອກໄປໄດ້ງາມ. ເປັນບານທຸ່ມຂອງທາງດ້ານ JDS. ໃຫ້ບານທຸ່ມອີກເທື່ອໜຶ່ງ ທາງດ້ານ GDS ທຸ່ມຍາວຂຶ້ນມາ ບານທີໂນ ໂນ່ແງກຈັງຫວະໜຶ່ງ ຈະໄປຍັງບໍ່ຜ່ານຜູ້ຫຼິ້ນຂອງ GDS ແຕ່ຍັງນຳເກັບບານມາໄດ້ ໄອອາດອອກໄປເນາະ ເປັນບານທຸ່ມຂອງ WAG. ບານຍັງທີ່ຜູ້ຫຼິ້ນຂອງ GDS ຈະໄປ ອອກມາທາງດ້ານນອກ ຍັງບໍ່ຜ່ານ ໄອຄຳ ໄອຄຳໃຫ້ມາທີ່ຄິວ ຄິວແຕະເຂົ້າໃນ ຄິວ ເອົ້າ ຍິງ ເອກະລາດ ໂອ້ ເອກະລາດຊ້ຳເຂົ້າໄປເນາະລູກນີ້ ບານເລື່ອຍເຂົ້າໄປຈາກຄິວ 11 ຄິວ 15 ຈິ້ມຕໍ່ມາໃຫ້ເອກະລາດຍິງເຂົ້າໄປ. 9 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ໄປ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. ໄດ້ບໍ່? ການໃຫ້ສັນຍານເລີ່ມເກມ ຕອນນີ້ WAG ຂຶ້ນນຳ ເອົາສະກໍຕັດແລ້ວຄິວ GDS ໄປເນາະ 9 ປະຕູຕໍ່ 0. ປີມາໂລດບອນ ໃຫ້ອອກໄປທາງດ້ານຂວາ ຍັງຈັບບານບໍ່ຖີ່ນະ ເປັນບານອອກຂ້າງໄປ ບານທຸ່ມຂອງ WAG. ແຟງໄວກວ່າຫັ້ນ ແຟງຢ່າເບົາ ເກີໃຫ້ເລີຍເກີ. ເອກະລາດຢູ່ທີ່ແດນກາງ ເອກະລາດໄປ ກຳມະການໃຫ້ເປັນບານຟາວ ເລ່ນເລີຍແມ່ເກີ ເລ່ນເລີຍ ໃຫ້ກັບ WAG. ເກີ ເບວໄປແລ້ວເກີ. ເອກະລາດຕັດສິນໃຈຍິງເອງເລີຍ ເຂົ້າມືຜູ້ຮັກສາປະຕູ. ເປີດຂຶ້ນມາ ບານຍັງຢູ່ທີ່ແດນກາງ ພອດບັງບານໄວ້ຢູ່ ໃຫ້ອອກໄປທາງດ້ານຊ້າຍ ມາທີ່ນິວ ນິວແຕະມາທີ່ແຟງ ແຟງຈະໄປ ແຟງຍັງໄປໄດ້ ແຟງຍັງພິກ ໂອ້ຍ ຍັງບໍ່ຜ່ານຜູ້ຫຼິ້ນຂອງທາງດ້ານ GDS ຍັງປ້ຳບານກັນຢູ່ທີ່ໜ້າປະຕູຂອງດ້ານ GDS ເຄຍຍາວຂຶ້ນມາ ແຕ່ໂນ່ຍັງເກັບບານໄວ້ໄດ້ ໂນ່ໃຫ້ສັ້ນໆ ມາທີ່ຄິວ ຄິວລາກເຂົ້າໃນ ຄິວຕັດເຂົ້າມາແຖວສອງ ອະນຸສັກຍິງເປັນປະຕູ ໂອ້ WAG ໄດ້ປະຕູທີ 10 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. ເບວ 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 ນິວ ນິວ ນິວແລ່ນ ໂນ່ ໂນ່. ທາງ WAG ມີການປ່ຽນໂຕ ເບວ ເບວ ນັກກິລາ ອັນນີ້ໄວ້ ອັນນີ້ແລ່ນເລີຍ ໝາຍເລກ 6 ອອກ ເລັກໆ ອອກຫຼັງເລີຍ ປ່ຽນເບີ 16 ເຂົ້າ ບອສ ເປັນຕົວຢືນເລີຍເດີ ຫ້າມ ປ່ຽນນິວ ປ່ຽນ ໝາຍເລກ 4 ອອກ ເອົາເບີ 17 ເຂົ້າ. ຕອນນີ້ WAG ມີການປ່ຽນໂຕຜູ້ຫຼິ້ນເນາະ ສາມຄົນ ຜູ້ຮັກສາປະຕູ ຊັນນີ ແລ້ວອອກໝາຍເລກ 16 ເປັນຄູເປີ ແລ້ວກໍໝາຍເລກ 17 ເນາະ ຊາວາດໍ. ເອົາສຳຮອງລົງໄປຫຼິ້ນນະ WAG. ບານທີ່ໄອ້ຄຳອອກມາທີ່ເອກະລາດ ເອກະລາດແປະຍິງ ໂອ້ໂຫ ອອກຫຼັງໄປ ໂອ້ ໜ້າເສຍດາຍ. ຍັງບໍ່ມີປະຕູເພີ່ມ. ເຮົາຕ້ອງເກັບສະກໍໄວ້ຫຼາຍໆເນາະ ຖ້າເຮົາມີໂອກາດແລ້ວເຮົາຈະບໍ່ປ່ອຍສະກໍ ເຮົາຈະເກັບສະກໍໄວ້ຫຼາຍໆ ຍິ່ງຫຼາຍສ່ຳໃດຍິ່ງເປັນຜົນດີຕໍ່ທີມເຮົາ. ປ່ຽນມາແຟງ ຈົບໄປເລີຍແຟງ. ຜ່ານແທງມາ ເອກະລາດທັນບໍ່ລູກນີ້? ເອກະລາດຜ່ານ ໂອ້ໂຫ ຍັງຖືກຜູ້ຮັກສາປະຕູຈິ້ມໄດ້. ເອກະລາດຍັງໄດ້ຢູ່ ເອກະລາດຈະໄປເອງ ເອກະລາດຍັງໄປບໍ່ໄດ້. ໂອ້ໂຫ ຖືກລຸມເນາະ ສຳລັບເອກະລາດ ໝາຍເລກ 7 ປັນທີ່ຄູເປີ ຈະໄປ ຍັງບໍ່ຜ່ານຜູ້ຫຼິ້ນຂອງດ້ານ GDS ໂນ ເຄຍອອກຂ້າງໄປ. ພອດ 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 ເຂົ້າມາໃຫ້ລາວໄປເອົາ ເຂົ້າມາໃນ ຢ່າປະໝາດ ຊາວາດໍໄປເອົາ. ຢູ່ທີ່ໂນ ໂນໃຫ້ມາທີ່ເອກະລາດ ເອກະລາດໃຫ້ມາທີ່ໂນ ໂນລາກເຂົ້າໃນ ຍິງ ໂອ້ ກຳມະການໃຫ້ເປັນບານລ້ຳໜ້າ. ໂອ້ ລູກນີ້ ລັກກີ້ເອົາມາໃຫ້. ບານຍັງຢູ່ທີ່ແດນກາງ ຜູ້ຫຼິ້ນຂອງ GDS ແທງມາຍັງບໍ່ຜ່ານ ພອດໃຫ້ເຂົ້າກາງມາ ເປີດເຂົ້າມາ ບານທີ່ຄູເປີເກັບບານລົງໄດ້ ໃຫ້ຄືນຫຼັງໄປທີ່ໂນ ໂນເປີດອອກມາທາງດ້ານຂວາ ປັນທີ່ໝາຍເລກ 14 ເປົາ ເປົາຕັ້ງເຂົ້າໄດ້ ເປົາແທງມາທີ່ເປົາຍິງເນາະ. ໂອ້ ໝາຍເລກ 14 ປ່ຽນໂຕລົງໄປໃໝ່. WAG ໄດ້ປະຕູ 11 ຈາກການຍິງຂອງໝາຍເລກ 14 ຫີນເຫີບເນາະ ສົ່ງເຂົ້າປະກວດສຳລັບໝາຍເລກ 14 ເປັນລູກຫຼານທາງບ້ານຫີນເຫີບເນາະ ທາງດ້ານໝາຍເລກ 14 ຍິງເຂົ້າໄປ ກຳມະການກໍເປົ່າຈົບເກມການແຂ່ງຂັນເນາະ. WAG ເອົາຊະນະ GDS. ໄປ ຈົບເກມໄປເນາະ WAG ເອົາຊະນະທາງດ້ານ GDS ໄປ 11 ປະຕູຕໍ່ 0 ໃນນັດທີ 3. ດຽວມື້ອື່ນເຮົາຈະບໍ່ມີການແຂ່ງຂັນເນາະ ມື້ອື່ນເຮົາຈະພັກ ແລ້ວຈະໄປແຂ່ງໃນວັນທີ 3 ເນາະ. ວັນທີ 3 ຈະມີນັດໜຶ່ງ ເຮົາຈະເຈີກັບສະໂມສອນຈາກໂຄຣເອເຊຍ ໃນນັດສຸດທ້າຍໃນຮອບແບ່ງກຸ່ມ. ເຮົາກໍເກັບຄະແນນໄປອີກໄດ້ເນາະ ເປັນ 9 ຄະແນນ ເຕະສາມນັດ ລວມເປັນ 21 ປະຕູເນາະ ສຳລັບ WAG ເຮົາເສຍໄປພຽງແຕ່ສອງປະຕູ. ກໍຂໍຂອບໃຈທຸກທ່ານເນາະ ທີ່ເຂົ້າມາຮັບຊົມ ແລະ ເຊຍ.